ຂໍ້ທີ 12 ສ້າງເຄືອຂ່າຍຄອນເນັກຊັນທີ່ເຂັ້ມແຂງ. ການມີເຄືອຂ່າຍທີ່ດີຊ່ວຍໃຫ້ທ່ານສາມາດຮຽນຮູ້ ແລະ ຂະຫຍາຍໂອກາດທາງດ້ານການເງິນໄດ້ຫຼາຍຍິ່ງຂຶ້ນ. ເຄືອຂ່າຍທີ່ເຂັ້ມແຂງຈະເປັນປະໂຫຍດໃນຫຼາຍໆດ້ານ. ຂໍ້ທີ 13 ການລົງທຶນໃນອະສັງຫາລິມະຊັບ. ການລົງທຶນໃນອະສັງຫາລິມະຊັບແມ່ນຊັບສິນທີ່ສາມາດສ້າງລາຍໄດ້ ແລະ ມີມູນລະຄ່າເພີ່ມຂຶ້ນຕາມເວລາ. ໂຣເບີດເນັ້ນວ່າອະສັງຫາລິມະຊັບເປັນການລົງທຶນທີ່ປອດໄພທີ່ສຸດ ແລະ ມີປະສິດທິພາບ. ຂໍ້ທີ 14 ການເຂົ້າໃຈວິທີການເຮັດວຽກຂອງເງິນ. ການເຂົ້າໃຈວິທີການເຮັດວຽກຂອງເງິນເປັນສິ່ງທີ່ສຳຄັນ ແລະ ຈຳເປັນໃນການຈັດການດ້ານການເງິນຢ່າງມີປະສິດທິພາບ ແລະ ສ້າງຄວາມມັ່ງຄັ້ງໃນໄລຍະຍາວ. ຂໍ້ທີ 15 ການຮຽນຮູ້ຈາກຄວາມ